ຢ້ານເພິ່ນໄດ້ລູກໄດ້ຫຍັງ. ອໍ ເຈົ້າຄືບໍ່ມານອນຢູ່ພີ້ຈົນລູກຄອດ ບາດນີ້ມັນບໍ່ເກີນເດືອນດອກຂ້ອຍວ່າ. ເອີ ມັນກໍຊິໄດ້ລູກວິດພຸ້ນແຫຼະ ຈັ່ງຊິໄປບາດນີ້ເນາະ. ແມ່ນ. ແຕ່ວ່າມານອນຢູ່ນີ້. ແມ່ນ. ອໍ ນອນຢູ່ນີ້ແດ່. ວຽກເຮັດໄປນຳ. ໂດຍ ຕັດອ້ອຍ ຫາຄ່າຈ້າງຫຍັງກໍເຮັດແຖວນີ້ແລ້ວເນາະ. ຈະມາໄດ້ຈັກມື້ແລ້ວ? ຍ່າງເອນເອນລະພີ່ນ້ອງເອີຍ. ປາດໂທ້ ພໍ່ຈ້ອຍມາຢູ່ຈົນຄອດກໍດີແຮງດີແລ້ວບາດນີ້ ມີຜູ້ເບິ່ງຜູ້ແຍງແລ້ວເນາະນ້ອງຕຸກ. ເອີ ແມ່ນຫຍັງອັນນີ້ ຄືໜັກແທ້ນີ້? ໜັກ. ອ່ະ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂອ້ ຄາດວ່າຊິມາຢູ່ນຳລູກເລີຍບໍ່ ຫຼືວ່າຈັ່ງໃດນະ? ບໍ່ ມາຈອບເບິ່ງນະ ຢ້ານເພິ່ນໄດ້ລູກໄດ້ຫຍັງ. ອໍ ເຈົ້າຄືບໍ່ມານອນຢູ່ພີ້ຈົນລູກຄອດ ບາດນີ້ມັນບໍ່ເກີນເດືອນດອກຂ້ອຍວ່າ. ເອີ ມັນກໍຊິໄດ້ລູກວິດພຸ້ນແຫຼະ ຈັ່ງຊິໄປບາດນີ້ເນາະ. ແມ່ນ. ແຕ່ວ່າມານອນຢູ່ນີ້. ແມ່ນ. ອໍ ນອນຢູ່ນີ້ແດ່. ວຽກເຮັດໄປນຳ. ໂດຍ ຕັດອ້ອຍ ຫາຄ່າຈ້າງຫຍັງກໍເຮັດແຖວນີ້ແລ້ວເນາະ. ຈະມາໄດ້ຈັກມື້ແລ້ວ? ສອງມື້ ສອງມື້ນີ້ ມາວານນີ້ແຫຼະຊະ ຄັນເວົ້າແນວນັ້ນເນາະ. ໂອ້ ໂດຍ ເຮືອນກໍສອງຫ້ອງ ເຈົ້າກໍນອນກັບເມຍຫ້ອງໜຶ່ງ ນ້ອງຕຸກກໍນອນກັບຜົວລາວຫ້ອງໜຶ່ງເນາະ. ຕິກມິກບໍ່ໄດ້ມາເນາະ. ເອີ ເຮັດຫຍັງ ຊິແກງໜໍ່ໄມ້ອັນນີ້ເນາະ. ຮະ ລາວຊິແກງໜໍ່ໄມ້ ລາວອາຍກ້ອງເມຍລຸງຈ້ອຍເນາະ. ເອົາພີ່ນ້ອງຕຸກ ໃຫ້ລາວແກງໜໍ່ໄມ້ ລາວບໍ່ຢາກເຂົ້າກ້ອງ. ບໍ່ແດດ ເຮົາກໍນັ່ງຢູ່ງານໃນເດ້ ຍ່າງເອນເອນລະພີ່ນ້ອງເອີຍ. ປາດໂທ້ ພໍ່ຈ້ອຍມາຢູ່ຈົນຄອດກໍດີແຮງດີແລ້ວບາດນີ້ ມີຜູ້ເບິ່ງຜູ້ແຍງແລ້ວເນາະນ້ອງຕຸກ. ເອີ ແມ່ນຫຍັງອັນນີ້ ຄືໜັກແທ້ນີ້? ໜັກ. ອ່ະ ເອົາ ເອົາ ນັ່ງຢູ່ຫ້ອງກໍໄດ້ ນັ່ງຫັ້ນລະ. ໂອ້ ສ້າງເປັນເຮືອນນີ້ຄືບໍ່ມີຫຍັງແທ້ນີ້ ແປ້ນເຂົາຫຼົ່ນເອົາໄປໃສ່ເບິດ ທີ່ຢູ່ທີ່ນອນແຕ່ເກົ່ານ້ອງຕຸກ. ທີ່ນອນຍັງບໍ່ໄດ້ເອົາມາ ຍັງບໍ່ໄດ້ເອົາມາຊ້ຳ ຫາກໍຮອດມື້ຫວ່າງເຊົ້ານີ້. ເອົາ ຫາກໍຮອດຫວ່າງເຊົ້ານີ້ ຫາກໍມາຫວ່າງເຊົ້າ. ເຈົ້ານະເນາະ. ໂດຍ. ມາຢູ່ແລ້ວບາດນີ້ ເຮືອນເຈົ້າຂອງເນາະ. ເຮົາຕັດອ້ອຍແລ້ວຕອນ 6 ໂມງ 7 ໂມງນີ້ແຫຼະ. ເຈົ້າຕັດອັນນີ້ບໍ່? ແຖວໃກ້ນີ້ບໍ່? ໄປຕັດຢູ່. ສູ້ຊົນອີ່ຫຼີເນາະ. ໂດຍ. ມີແຕ່ວ່າຕັ້ງໃຈ ແມ່ນນ້ອງໄຊຢູ່ກໍຊິແນະນຳນ້ອງໄຊຢູ່ ອັນໃດທີ່ມັນຜິດພາດໄປ ເຮົາກໍປັບແປງປ່ຽນເອົາເນາະ. ໂດຍ. ເຮົາກໍບໍ່ເຮັດອີກບາດນີ້ ຮູ້ຈັກວ່າມັນ ໂດຍ ຜິດ ມັນອັນບໍ່ດີແລ້ວເດ້. ເພິ່ນບໍ່ໄດ້ສົນເລີຍ. ຮະ? ເພິ່ນບໍ່ໄດ້ສົນນຳໃຜເລີຍ. ແມ່ນບໍ່? ໂດຍ. ດີແລ້ວ ຢູ່ເໝາະໆແມະໆໄປເນາະ. ນ້ອງຕຸກ ເຈົ້າກິນເຂົ້າກິນນ້ຳກັບຫຍັງແຕ່ລະມື້ເຈົ້ານະ? ຢູ່ພຸ້ນນະ. ອ່ະ ຊີວິດປະຈຳວັນເຈົ້າ. ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ເຮັດໃຫ້ລູກຊິອ້ວນຊິຕຸ້ຍ. ມັນບໍ່ມີແຫຼະ ມັນບໍ່ມີເງິນ ບໍ່ມີຄຳແຫຼະ. ເຮັດໄດ້ຊະເນາະ. ໂດຍ. ບາງເທື່ອແກງໜໍ່ອ້ອຍ ບາງເທື່ອແກງໜໍ່ໄມ້. ສົມມຸດວ່າຜູ້ອື່ນຢາກເຂົ້າມາຫານີ້ ເຂົ້າມາໄດ້ບໍ່ນ້ອງຕຸກ? ເຂົ້າມາໄດ້. ເຂົ້າມາໄດ້ ນອກຈາກຂ້ອຍກະເນາະ. ໂດຍ. ເຈົ້າເຂົ້າມາໄດ້. ຂ້ອຍກໍມາໄດ້ເນາະ ເພາະວ່າ ໂດຍ. ຂ້ອຍຈັ່ງໄດ້ເຂົ້າມານະ ມັນມີ FC ໃຊ້ຂ້ອຍ ແລ້ວກໍມາໃຫ້ ມາຄືວ່າລະ ເອົາເງິນມາໃຫ້ເຈົ້າ ຢາກມາຖ່າຍທຳເຈົ້າໃຫ້ເພິ່ນເບິ່ງ. ໂດຍ ບໍ່ເປັນຫຍັງ. ເທື່ອມີຜູ້ຊົດຊ່ວຍມາກກວ່າຫັ້ນອີກເນາະ. ໂດຍ. ເພາະວ່າອີກຢ່າງເຈົ້າກະໂຕນ້ອຍຫັ້ນນະ. ໂດຍ. ແລ້ວເຈົ້າໄດ້ຕິດຕໍ່ກັບນ້ອງແຕ່ຢູ່ບໍ່ຄຸມື້ນີ້? ເພິ່ນຕິດຕໍ່ມາຢູ່ ແຕ່ນ້ອງກະຮັບເພິ່ນ. ຕິດຕໍ່ມາຢູ່ເນາະ. ໂດຍ. ນ້ອງຕິກນ້ອງມິກໄດ້ຄຸຍກັນຢູ່ບໍ່? ເພິ່ນກໍໂທມາຖາມວ່າເປັນຈັ່ງໃດ. ສະບາຍດີບໍ່? ກໍເລີຍຕອບວ່າສະບາຍດີຢູ່. ນ້ອງຕິກນ້ອງມິກກໍໄດ້. ໂດຍ ເພິ່ນກໍເປັນຫ່ວງຢູ່. ພໍ່ແມ່ມາຢູ່ພີ້ເພິ່ນກໍບໍ່ມານຳເນາະ. ວ່າງຕົວເອງເຄີຍຢູ່. ເພິ່ນຄາຮຽນ. ກະຍ້ອນຄາຮຽນເຮົາຈຶ່ງບໍ່ໄດ້ມາເນາະ. ໂດຍ. ເຮົາກໍເປັນຫ່ວງເຈົ້າເດີວ່າເອື້ອຍຕຸກ. ເລີ່ມໃຫຍ່ເດ້ນ້ອງ ນ້ອງຜູ້ໃຫຍ່ນະເນາະ ຫຼືຜູ້ນ້ອຍບໍ? ຜູ້ນ້ອຍ. ຕຸ້ຍໄດ້ດຽວ. ເພິ່ນເລີ່ມອ້ວນແລ້ວ. ໂດຍ. ເຈົ້າກໍອ້ວນເດ້ ທຸງພຸງບັກໃຫຍ່ນີ້. ເອົາ ຂ້ອຍຮອດເຈົ້າເດີວ່າຊິເມືອຫາວ່າ ປິດເທີມວ່າ. ຍາມດຳນາມາແລ້ວເຂົາຈັ່ງປິດ. ໄຟໄໝ້ຫຍັງ ຄືຄວັນດູດ ຄວັນດູດ. ຮະ? ໄຟໄໝ້ສວນອ້ອຍບໍ? ຄວັນອຸບເອົາທັງນັ້ນນະ. ໂດຍ. ແມ່ນເພິ່ນດັງຜິງຊື່ບໍ? ໂອ້ຍ ຮ້ອນແທ້. ແລ້ວດຽວນີ້ເຂົ້າໄວ້ສູ່ກັນກິນນີ້ມີຫຼາຍບໍ? ເຂົ້າໄວ້ສູ່ພໍ່ສູ່ແມ່ກິນ ເວລາພໍ່ແມ່ມາເຝົ້າເຈົ້າຄອງທ້ອງແບບນີ້. ຍັງຊິໄປຊື້ຢູ່ມື້ແລງ. ຊິໄປຊື້ເອົາ. ແລ້ວພໍ່ແມ່ເຈົ້າເຮັດງານຫຍັງ ຖ້າມາຢູ່ນຳນີ້? ເພິ່ນກໍຕັດອ້ອຍແຫຼະ. ຕັດອ້ອຍແຖວນີ້ລ້ຽງຊີບໄປເນາະ. ໂດຍ. ໂອ້ ເຫດສຸກເສີນຂຶ້ນມາອີ່ຫຼີນີ້ ເທື່ອເພິ່ນວ່າໄປຜ່າໄປໂຮງໝໍ ຄ່າໃຊ້ຈ່າຍມັນບໍ່ໄດ້ໜ້ອຍປານໃດໃດ໋ ໄປໂຮງໝໍ. ແມ່ນ. ຢ່າງຄ່າລົດຄ່າລາງກະ ໂອ້ ລ້ານໜຶ່ງເຂົາບໍ່ໄດ້ໄປເດ້ເນາະ. ແມ່ນ. ມັນໄກເດ້. ບາງເທື່ອກໍຊິເອົາລົດໄຖໄປ. ຊິເອົາລົດໄຖໄປ. ໂດຍ. ໂອ້ ມັນກະຊິແຈ້ງພຸ້ນແຫຼະ ຈັ່ງຊິຮອດເຊໂນ. ຄັນສົມມຸດອັນເຈັບທ້ອງຕອນຫົວແລງກໍໄດ້ ມັນໄກ. ເອົ້າ ພີ່ນ້ອງ FC ເອີຍ ຖ້າເກີດວ່າເນາະ ທ່ານໃດອີ່ຕົນສົງສານນ້ອງຕຸກ ຢາກໃຫ້ທາງບ່າວບອດພາໄປ ກໍຖ້າມີນ້ຳເມືອກນ້ຳມັນ ຄ່າລົດຄ່າລາງເນາະ ຄ່າໃບເດີນທາງຫັ້ນລະ ເວົ້າງ່າຍໆ ທາງບ່າວບອດກໍຊິມາພານ້ອງຕຸກໄປ ຄືວ່າຫັ້ນລະເນາະ ຊ່ອຍຕ່າງ ຊ່ອຍອີ່ຕົນນ້ອງຕຸກຫັ້ນລະ ຄົນນ້ອຍຄືເຫັນນີ້ລະ. ຮອດແລ້ວບໍ່ 15 ປີ ປີນີ້ຍັງດອກເນາະ. ຮອດແລ້ວ. ຮອດແລ້ວ ຊິເຂົ້າ 16 ແລ້ວ. ມັນເບິດເດືອນນີ້ກໍຮອດແລ້ວ 16 ປີ. ຄ່ຳແທ້ບໍ່ ຜົວເຈົ້າມານີ້ນ້ອງຕຸກ? ບາງມື້ກໍບໍ່ຄ່ຳ ບາງມື້ກໍຄ່ຳ. ໂອ້ ເຈົ້ານອນຫ້ອງໃດນີ້? ສອງຫ້ອງນີ້ ຫ້ອງນັ້ນ. ໂດຍ. ພໍ່ແມ່ນອນຫ້ອງນີ້. ໂດຍ. ໂອ້ ເດັກນ້ອຍ ພໍ່ແມ່ນ້ອງຕຸກຊິນອນຫ້ອງນັ້ນ. ມັນມີລົດໃຫຍ່ມາແກ່ອ້ອຍ. ແມ່ນບໍ່? ນ້ອງຕຸກ ບໍ່ມີຢູທູບເຂົ້າມາຫຼາຍຄູ່ມື້ນີ້ເນາະ. ໂດຍ. ບໍ່ມີເທື່ອ ແຕ່ເພິ່ນ ແຕ່ເກີດເລື່ອງແລ້ວເນາະ. ນ້ອງກໍຫົວແລ້ວ ນ້ອງກໍໄປນອນຢູ່ປ່າເນາະ. ມັນບໍ່ມີຢູ່ແລ້ວ ເພາະວ່າເຂົາເຈົ້າສັ່ງຫ້າມຖ່າຍແລ້ວເດ້ ແຕ່ວ່າຂ້ອຍກະຖ່າຍລົງໄປເພື່ອ ເພິ່ນບອກວ່າໃຫ້ຖ່າຍໄດ້ ຄັນ ບໍ່ຖ່າຍເລື່ອງດຣາມານະບໍ? ແມ່ນ. ບ່າວຕາກໍຖ່າຍໄດ້ ກັບບ່າວແສນກໍຖ່າຍໄດ້ ກັບບ່າວກໍຖ່າຍໄດ້ຫັ້ນນະ. ເອົາງ່າຍໆ ຖ້າໃຜຢາກຊ່ວຍເຫຼືອ ຢາກອັນຢ້ຽມກໍມາຢ້ຽມໄດ້ເນາະ. ໂດຍ. ນີ້ເດີເອື້ອຍເດີ ໄດ້ມາຮອດຈອດເຖິງເຮືອນນ້ອງຕຸກ ມາຢ້ຽມໃຫ້ແລ້ວເດີບາດນີ້ເນາະ. ໂດຍ. ກໍປະມານນີ້ລະ ກ ກໍຕາມທີ່ນ້ອງເວົ້າແຫຼະ ນ້ອງກໍຕັດອ້ອຍແຕ່ລະມື້ວ່າຊັ້ນ ສູ້ຊົນຊີວິດຫາກໍໄດ້ອອກມາ. ຕັດອ້ອຍຫາຊື້ປາແດກ ແປ້ງນົວ ພິກ ເກືອ ແລະ ເຂົ້ານ້ຳ ໃຊ້ຈ່າຍປະຈຳວັນເນາະ. ໂດຍ. ຄັນໃຊ້ຈ່າຍວັນກໍເບິດແລ້ວເງິນຕັດອ້ອຍ. ນາພັດບໍ່ໄດ້ເຮັດ ໄດ້ຊື້ເຂົ້າພ້ອມ. ໂດຍ. ຄັນເຂົ້າຂ້ອຍໄປຊື້ຢູ່ໂລລະ 20 ພັນຫັ້ນນະ. ຢາກນ້ຳສົ້ມກໍບໍ່ໄດ້ກິນແລ້ວເຈົ້າເນາະ. ໂດຍ. ໄປລີ້ຢູ່ດົງພຸ້ນເນາະ. ໂດຍ. ແຕ່ໄຄຢູ່ບາດນີ້ມາລໍຄອດລະ ຢາກຫຍັງກໍຊື້ກິນຊະກ່ອນ ໂດຍ ຄັນມີເງິນ. ຄັນເຂົ້າຢູ່ບ້ານນັ້ນກໍໂລລະ 20 ພັນ ຄັນເອົາ 10 ໂລກໍຈັກແສນແຫຼະເນາະ ກໍເລີຍ ໂລລະ 20 ພັນຢູ່ ມັນກໍແພງຢູ່ນະ ໂລໜຶ່ງ. ໂດຍ ຄືແພງແທ້ນະ. ບໍ່ຮູ້ຄືກັນ ຄັນຢູ່ບ້ານ 5 ໂລກໍແສນລະ 10 ໂລກໍ 2 ແສນ. ໂດຍ. ໂລລະ 20 ພັນ. ຢູ່ບ້ານນີ້ຄັນ 10 ໂລເລີຍ 150,000. ອໍ ມັນກໍຖືກກວ່າກັນເນາະ. ໂດຍ. ຢູ່ພຸ້ນມັນແພງເດ້. ຢູ່ດົງພຸ້ນ. ໂດຍ. ມີແຕ່ວ່າເອົາເງິນສ່ວນທີ່ເພິ່ນຝາກມາໃຫ້ອັນນັ້ນໄວ້ຊື້ກິນ ເຈົ້າຢາກຫຍັງກໍຊື້ກິນ. ໂດຍ. ນ້ຳສົ້ມນ້ຳຫວານນຳຮ້ານຄ້າແລ້ວລະ ຈຸດປະສົງເພິ່ນສ່ຳນັ້ນເນາະ. ໂດຍ. ແນວເພິ່ນຜູ້ຝາກມາກໍເພິ່ນກໍເວົ້າຂໍອະນຸຍາດນຳ ເພິ່ນກໍບໍ່ແມ່ນຊາດຄົນມີ ແຕ່ເພິ່ນນັ້ນມີນ້ຳໃຈຊື່ໆ ນ້ອງຕູ້ ເພິ່ນຮັກແພງເຈົ້າ ເຄີຍເຫັນເຈົ້າຫັ້ນແຫຼະ. ໂດຍ. ເພາະວ່າເຈົ້າກໍບໍ່ແມ່ນຄົນອັນບໍ່ໄດ້ຢູ່ໃນໂລກໂຊຊຽວເນາະ. ໂດຍ. ເຈົ້າອອກອາກາດຕັ້ງແຕ່ຍັງຊ່ຳນີ້. ໂດຍ. ຊ່ຳໂປ້ມືນີ້ ເວົ້າງ່າຍໆ ຕະກີ້ຂ້ອຍມາເຫັນຫົວແດງຈີ່ໆຢູ່. ໂດຍ. ໂດຍ ໂດຍ ດີແລ້ວນ້ອງຕູ້ ເຈົ້າໄດ້ຢູ່ນຳພໍ່ນຳແມ່ແລ້ວບາດນີ້ ພໍ່ແມ່ກໍມາຢູ່ນຳແລ້ວເນາະ. ໂດຍ. ນ້ອງລົງໄປຊັກເຄື່ອງ. ມື້ໃດນະ? ຫວ່າງໜຶ່ງ. ຊັກເຄື່ອງຢູ່ພຸ້ນ ເຮືອນປູ່ພຸ້ນ. ໂດຍ. ເອົາ ແລ້ວເອົານ້ຳມາແຕ່ໃສມາໃຊ້ຢູ່ພີ້ນະ ມາຢູ່ນີ້ນະ? ໄປເອົາຖຽງປ້າງຽງ. ໄປເອົາຖຽງເພິ່ນ ເອົາກະຕຸກອັນຂ້ອຍຕັ້ງໂທລະສັບນີ້ໄປຫີບເອົາອັນນີ້. ໂດຍ. ເອົາລົດຈັກໄປເອົາ ພໍ່ເພິ່ນໄປເອົາ. ເອົາລົດຈັກໄປໃສ່ເອົາເນາະ. ໂດຍ. ອໍ ແຕ່ເກົ່າຄືມີນ້ຳບາດານເນາະ ມັນຫັກເພບໍ່? ຟ້າຜ່າ. ຟ້າຜ່າ. ຟ້າຜ່າໄດ. ຟ້າຜ່າໄດ ລະໄດຕາຍຄາຫັ້ນ ລະບໍ່ໄດ້ເອົາຂຶ້ນເລີຍ. ໂດຍ ຂຶ້ນບໍ່ໄດ້. ຂຶ້ນບໍ່ໄດ້ ລະໄດ້ຖິ້ມເລີຍ. ໂດຍ. ອໍ ກໍເລີຍຂຸດ ແລ້ວກໍເພິ່ນກໍບົກ. ຄັນສົມມຸດວ່າອັນນັ້ນນ້ອງຕຸກ ພໍ່ເຈົ້າຢູ່ພີ້ນຳເລີຍນີ້ ຄັນສົມມຸດມີຜູ້ສັກນ້ຳໃຫ້ລະ ເຈົ້າຢູ່ກຳຢູ່ຄຳຢູ່ພີ້ໄດ້ບໍ່? ໄດ້. ຄັນມີນ້ຳຫັ້ນໄດ໋. ຄັນມີນ້ຳ. ໄຟຟ້າເຮົາກໍເອົາໃຊ້ໂຊລາເຊວເອົາຄືເກົ່າຫັ້ນແຫຼະເນາະ. ແມ່ນ ໂຊລາເຊວ ແມ່ນ. ອັນນີ້ສາເຫດລົງໄປຢູ່ນຳປູ່ກະມັນບໍ່ມີນ້ຳເນາະ. ມັນບໍ່ມີນ້ຳແລ້ວ ນັ້ນແຫຼະ. ຄືເວົ້າຫັ້ນແຫຼະເນາະ. ໂດຍ. ຄັນຊັ້ນກະ ກັບນ້ອງຢ້ານແດ່ ຄັນເພິ່ນມາເດິກຫັ້ນນະ. ບໍ່ແລ້ວ ພໍ່ແມ່ເຈົ້າກໍຢູ່ຢູ່. ຄັນຕອນນັ້ນນະ. ຊ່ວງນັ້ນນະ. ໂດຍ. ແມ່ນແຫຼະ ຕອນນັ້ນເນາະ ເພາະຕອນນີ້ພໍ່ແມ່ເຈົ້າກໍຢູ່ນຳແລ້ວເດ້. ຄັນຢູ່ນຳກໍນ້ອງກໍບໍ່ຢ້ານປານໃດດອກ. ເມື່ອກ່ອນລາວຢູ່ໃສກໍ ພໍ່ກັບແມ່ເຈົ້ານະ? ຢູ່ໃກ້ໆປາກເຊພຸ້ນ. ແຕ່ວ່າເພິ່ນມາເນາະ ວານນີ້. ໂດຍ. ສະແດງ ເຕົາຖ່ານ. ສະແດງວ່າເຈົ້າກັບພໍ່ກໍຕິດຕໍ່ກັນປະຈຳເນາະ ບໍ່ໄດ້ຂາດ. ບໍ່. ລາວຈັ່ງຮູ້ຈັກວ່າເຈົ້າຊິຄອດແລ້ວ. ໂດຍ. ເນາະ. ໂດຍ. ຄັນນ້ອງໄປນອນຢູ່ດົງເພິ່ນກະ ເພິ່ນໂທຖາມວ່າ ກິນເຂົ້າແລງກັບຫຍັງ ເງິນມີໃຊ້ຢູ່ບໍ່ຕອນນັ້ນ. ມັນກະດີແລ້ວເພິ່ນນັ້ນເນາະ ເພິ່ນກະຍັງຖາມຂ່າວຢູ່. ລຳບາກໃຈນຳນ້ອງຕຸກເດ້ ຈັກຊິຄອດຈັ່ງໃດ. ຂ້ອຍເບິ່ງສະພາບຄົນນ້ອຍ ບໍ່ແມ່ນແນວອື່ນດອກ ບໍ່ແມ່ນຫຍັງດອກ. ນັ້ນເດ້ ນ້ອງຈ່ອຍລົງເລີຍ. ຈ່ອຍແຮງຂະໜາດຄົນຕຸ້ຍ ມັນບໍ່ໄດ້ກິນອາຫານບໍ່ນ້ອງ ຫຼືວ່າໃດ? ກະກິນຢູ່. ຍ່າເພິ່ນໄປສົ່ງ. ບັດ ມັນເປັນບາງເທື່ອ ບັດໄດ້ລູກອອກມາແຮງເຕັກນີ້ ລູກກໍກິນນົມນີ້ ເວົ້າຂໍອະນຸຍາດນຳ. ໂດຍ. ເຈົ້າຕ້ອງໄດ້ກິນອາຫານໄດ໋ ຈັ່ງ ໂດຍ ລອດ. ຂ້ອຍເຫັນນ້ອງຫຼອຍຢູ່ບ້ານ ທາງບ້ານອັນຕອນນະ ບໍ່ໄດ້ກິນອາຫານ ລູກບັດກິນນົມ ໂອ້ຍ ຈ່ອຍ ບັດນ້ອຍແບບນີ້ແຫຼະ. ເພິ່ນປີກໍ ເພິ່ນນະ 20 ແລ້ວເພິ່ນ ເຈົ້າພັດບໍ່ຮອດ 20. ໂຕນ້ອຍຊີ້ເນາະ. ຜູ້ເຕ້ຍໆ ຜູ້ໃດກໍວ່າໄປສະບາຍ. ເຈົ້າເຫັນບໍ່? ໂດຍ. ຄົນນ້ອຍໆ ຫັ້ນໃດ໋. ໂດຍ. ຄຳຄົມເພິ່ນອັນໜຶ່ງນະ. ຄຳຄົມແບບໃດນະ? ໂດຍ. ດີແລ້ວນ້ອງຕົບເອີຍ. ໂດຍ. ຢູ່ໄປເມາະໆ ແມະໆ ມັນຈັ່ງບໍ່ມີບັນຫາຫຍັງເນາະ. ໂດຍ. ວ່ານະ ໃຊ້ຊີວິດປະຈຳວັນລະພໍ. ເມື່ອເຈົ້າເລືອກທາງນີ້ລະເດ້ເນາະ. ໂດຍ. ພີ່ນ້ອງເອີຍ ນີ້ລະ ເຂົ້າມາກໍໄດ້ຊິປະມານນີ້ລະນ້ອງຕຸກເອີຍ ອ້າຍກໍໄດ້ ມີແຕ່ວ່າຖ້າເກີດວ່າມື້ໜ້າມື້ໃນ ມີຜູ້ໃຫ້ທາງບ່າວບອດເຂົ້າມາອີກ ມາເປັນສະພານບຸນໃຫ້ອີກ ບ່າວບອດກໍເຂົ້າມາ. ຖ້າບໍ່ມີ ບ່າວບອດກໍຈຳເປັນແລ້ວເນາະ ກໍຊິບໍ່ໄດ້ເຂົ້າມາ ເພາະວ່າ ຄືວ່າລະຢ້ານມັນເກີດດຣາມາຂຶ້ນ ເພາະວ່າບ່ອນຫ່ວງບ່ອນຫ້າມ ເວົ້າງ່າຍໆຊະ. ແທ້ຈິງກໍບໍ່ໄດ້ມີຜູ້ຫ້າມດອກ ແຕ່ວ່າມັນແນວມັນຫັ້ນນະ ເພາະວ່າບ່ອນທີ່ມັນເກີດເລື່ອງ ຫຼາຍຄົນກໍວ່າເຮົາໄປຫາແສງ ວ່າເຮົາໄປມັກກັບບ່ອນດຣາມາ ແທ້ຈິງເຮົາມີວຽກເຮົາຈັ່ງມາແບບນີ້ແຫຼະ ເຮົາກໍບໍ່ໄດ້ຕັ້ງໃຈຢາກມາດອກ. ໂດຍ ມີວຽກມີງານຈັ່ງມາເນາະ. ແຕ່ວ່າຄັນສົມມຸດວ່າມາບໍ່ມີເລື່ອງຫຍັງ ເຮົາມາຢ້ຽມກໍໄດ້ເນາະ. ໂດຍ. ແບບວ່າມາຢ້ຽມຖາມຂ່າວຊື່ໆແບບນີ້ນະ. ໄດ້. ບໍ່ວ່າຫຍັງເນາະ. ໂດຍ. ນີ້ລະພີ່ນ້ອງ ນ້ອງຕຸກເພິ່ນກໍບໍ່ໄດ້ມີພິດມີໄພ ອະດີດທີ່ຜ່ານມາກໍມີແຕ່ແກ້ໄຂໃນປັດຈຸບັນໃຫ້ດີຂຶ້ນເນາະ. ໂດຍ. ມັນຈັ່ງອັນບໍ່ເປັນຫຍັງໃນເມື່ອກ່ອນ. ໂດຍ. ໃນຕໍ່ໄປນີ້ແຫຼະ ບໍ່ແມ່ນເມື່ອກ່ອນ ເມື່ອກ່ອນມັນເຄີຍເປັນແລ້ວເດ້. ໂດຍ. ຈື່ອ້າຍຢູ່ບໍ່ ອ້າຍເຂົ້າມານີ້ກໍໄດ້. ຈື່. ໃຄຢູ່ຊັ້ນນະ ແລ້ວວ່າຊິບໍ່ຈື່ຊື່ກັນແລ້ວ ບໍ່ເຫັນກັນແຕ່ດົນກໍໄດ້. ບາງຄລິບໂຕເຕ້ຍໆນີ້. ບາງຄລິບ. ໂດຍ. ເຈົ້າກໍເບິ່ງຂ້ອຍຖ່າຍບໍ່? ໂດຍ. ຄົນນ້ອຍຫັ້ນໃດ໋. ຄືເຕ້ຍແທ້. ນ້ອຍພຽງຂີ້ແຮ້ເຈົ້ານີ້ແຫຼະ. ຈັກປີ? 30 ປາຍ. ຢູ່ບ້ານຫຍັງ? ຢູ່ບ້ານເດື່ອພຸ້ນ. ອໍ ບ່າວມາແຕ່ບ້ານເດື່ອບໍ່? ຂ້ອຍບໍ່? ໂດຍ. ບໍ່ ຂ້ອຍມາແຕ່ພຸ້ນ ແຕ່ບ້ານດົງພຸງ ໄປເຮັດເຮືອນໃຫ້ເຂົາເຈົ້າຢູ່ພຸ້ນ. ຢູ່ບ້ານດົງພຸງນີ້ມັນໃກ້ໆບ້ານນາຂາມບໍ່? ມັນກໍໃກ້ ລຳລົງໄປທາງນັ້ນແຫຼະ ໃກ້ກັນ. ບ່າວມາທາງບ້ານນາຂາມບໍ່? ບໍ່ໄດ້ເຫັນຜົວນ້ອງຊະ. ບໍ່ແລ້ວ ໃຜຊິເຫັນ ຂອງນີ້ຂ້ອຍຂີ່ລົດຕາມທາງເນາະ. ໜ້າຊິເຫັນ. ລາວໄປທຳງານທາງນີ້ເນາະ. ຢູ່ບ້ານນາຂາມ. ມັນມີແປງອ້ອຍ ແລ້ວກໍມີລົດແທັກເຕີຕົວ ມັນຕໍ່ບລັອກ. ສອງພວງ ແກ່ອ້ອຍມາເມື່ອຄືນນີ້. ອ້າວ ເຈົ້າກໍຈະກິນເຂົ້າກັບແກງໜໍ່ໄມ້ນຳເພິ່ນນີ້ບໍ່? ໂດຍ. ເພິ່ນກຳລັງແກງໜໍ່ໄມ້ ແຕ່ວ່າແມ່ເຈົ້າບໍ່ຢາກເຂົ້າກ້ອງເນາະ ຜູ້ນີ້ເນາະ. ໂດຍ. ຂ້ອຍນັ່ງໃນຫັ້ນແຫຼະ ຈົນໄດ້ປົບມາພີ້ ລາວຈັ່ງຊິແກງໜໍ່ໄມ້. ພໍ່ຈ້ອຍລາວກໍບໍ່ຢ້ານດອກກ້ອງເນາະ. ບໍ່ຢ້ານແລ້ວ. ມີແຕ່ວ່າພຸ້ນລະນ້ອງຕຸກເອີຍ ຄັນວ່າເຈັບທ້ອງກະໃກ້ຊິຄອດກະໂທຂ່າວກັນແດ່. ໂດຍ. ເທື່ອມີຜູ້ໃຫຍ່ເພິ່ນຊົດຊ່ວຍ ຂ້ອຍກໍຊິໄດ້ເອົາລົດແລ່ນມາໄປສົ່ງໃຫ້. ໂດຍ. ຄືວ່າຫັ້ນລະເນາະ ຖ້າບໍ່ມີແລ້ວກໍຂ້ອຍກໍ ຄືວ່າຂ້ອຍກໍບໍ່ໄດ້ມີເງິນຄືກັນເນາະ. ໂດຍ. ໂອເຄ ນ້ອງຕຸກ ຂ້ອຍຊິໄດ້ຈົບຄລິບລົງແລ້ວ. ໂດຍ ຢູ່ດີມີແຮງ ສູ້ ສະບາຍດີ. ພີ່ນ້ອງ ຄລິບນີ້ກໍໄດ້ ຊິໄດ້ຂໍຈົບຄລິບລົງສາກ່ອນບາດນີ້ ເພາະວ່າເຮົາກະມາກະ FC ເພິ່ນສັ່ງໃຫ້ເຂົ້າມາເອົາເງິນມາໃຫ້ນ້ອງ ຄືເວົ້າຫັ້ນລະພີ່ນ້ອງ 200 ເນາະ ພໍໄດ້ໃຫ້ນ້ອງເພິ່ນຊື້ນ້ຳສົ້ມນ້ຳຫວານກິນ. ໂຕນ້ອງເພິ່ນກະ ຈັກຊິວ່າແນວໃດລະ ນ້ອຍໆ ເພິ່ນໄປຢູ່ປ່າຢູ່ດົງ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍຈົບຄລິບລົງແລ້ວເດີພີ່ນ້ອງເນາະ. ຖ້າເກີດວ່າຜິດພາດປະການໃດ ອັນໃດບໍ່ມ່ວນໂນນຫູ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເອົາ ໂອເຄ ຢູ່ດີມີແຮງ FC ທຸກທ່ານ ບາຍບາຍ ຄລິບໜ້າພົບພໍ້ກັນໃໝ່.